ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສາກົນຕ້ານການຄ້າມະນຸດ 30 ກໍລະກົດ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ທີມຂ່າວໂທລະພາບແຫ່ງຊາດລາວກໍໄດ້ມີບົດສານຂອງທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ປະທານຄະນະກຳມະການຕ້ານການຄ້າມະນຸດລະດັບຊາດ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ແລະ ປະທານຄະນະກຳມະການຕ້ານການຄ້າມະນຸດລະດັບຊາດ. ມື້ນີ້ ເນື່ອງໃນໂອກາດວັນສາກົນເພື່ອຕ້ານການຄ້າມະນຸດ 30 ກໍລະກົດ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ກ່ອນອື່ນ, ຂ້າພະເຈົ້າໃນນາມຕາງໜ້າຄະນະກຳມະການຕ້ານການຄ້າມະນຸດລະດັບຊາດ ແລະ ໃນນາມສ່ວນຕົວ ຂໍຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມຮັກແພງ ແລະ ຄວາມສາມັກຄີ ມາຍັງການນຳທຸກຂັ້ນ, ພະນັກງານ, ລັດຖະກອນ, ກຳລັງປະກອບອາວຸດ, ພາກສ່ວນທຸລະກິດ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ, ການຄ້າມະນຸດຖືເປັນອາຊະຍາກຳທີ່ຮ້າຍແຮງທີ່ສຸດຕໍ່ມວນມະນຸດສະຍະຊາດ. ມັນເປັນການລະເມີດສິດທິພື້ນຖານຂອງຄວາມເປັນມະນຸດ, ກໍຄືຕໍ່ສິດທິຂອງພົນລະເມືອງ. ເຊິ່ງເຫຍື່ອຂອງການຄ້າມະນຸດທຸກກໍລະນີລ້ວນແຕ່ຕົກໃນຄວາມສ່ຽງຕໍ່ຊີວິດ ຫຼື ສ້າງບາດແຜ ແລະ ຄວາມເຈັບຊ້ຳຕໍ່ຮ່າງກາຍ, ຈິດໃຈ, ກຽດສັກສີຂອງຜູ້ທີ່ຖືກເຄາະຮ້າຍ. ພ້ອມນັ້ນຍັງທຳລາຍຄວາມອົບອຸ່ນໃນຄອບຄົວ, ກີດຂວາງການພັດທະນາເສດຖະກິດສັງຄົມ ແລະ ສ້າງຜົນກະທົບຕໍ່ຄວາມໝັ້ນຄົງຂອງຊາດ. ໃນຊຸປີຫຼັງໆມານີ້, ຂະບວນການ ແລະ ຮູບແບບຂອງການຄ້າມະນຸດຢູ່ໃນໂລກ ກໍຄືຢູ່ປະເທດເຮົາ ໄດ້ມີທ່າອ່ຽງເພີ່ມຄວາມຮຸນແຮງ ແລະ ມີການຜັນແປທີ່ສະຫຼັບຊັບຊ້ອນ. ເພາະສະນັ້ນ, ໃນປີນີ້, ອົງການສະຫະປະຊາຊາດໄດ້ກຳນົດຫົວຂໍ້ສາກົນວ່າ Trapped Behind the Scam ຫຼືວ່າຕິດກັບດັກຢູ່ເບື້ອງຫຼັງການຫຼອກລວງ ຫຼືໃຫ້ເຂົ້າໃຈວ່ານີ້ຄືຄຳເຕືອນທີ່ໃຫ້ພວກເຮົາລະວັງຄວາມສ່ຽງຕໍ່ການຖືກກັບດັກທີ່ປົກປິດດ້ວຍເລ່ຫຼ່ຽມຂອງພວກຄ້າມະນຸດ. ໃຫ້ນຳເອົາຈິດໃຈນີ້ເພື່ອຕີແຜ່ຄວາມຈິງທີ່ໜ້າເປັນຫ່ວງ ທີ່ກຸ່ມກໍ່ອາຊະຍາກຳຂ້າມຊາດໄດ້ນຳໃຊ້ເທັກໂນໂລຢີ ແລະ ສື່ສັງຄົມອອນລາຍເປັນເຄື່ອງມືໃນການກໍ່ອາຊະຍາກຳ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ກໍເປັນປະເທດໜຶ່ງທີ່ໄດ້ຮັບຜົນກະທົບນັບມື້ຮ້າຍແຮງຈາກອາຊະຍາກຳນີ້, ເນື່ອງຈາກທີ່ຕັ້ງພູມສັນຖານອຳນວຍຄວາມສະດວກໃນການເດີນທາງເຂົ້າອອກ ແລະ ຄວາມຕ້ອງການກຳລັງແຮງງານທີ່ເພີ່ມຂຶ້ນ. ໃນໄລຍະ 1 ປີຜ່ານມາ, ບັນຫາທີ່ພົ້ນເດັ່ນ ແລະ ເປັນໄພຂົ່ມຂູ່ຢ່າງໜັກໜ່ວງໃນສັງຄົມພວກເຮົາ ແມ່ນພວກກໍ່ອາຊະຍາກຳໄດ້ໂຄສະນາຊວນເຊື່ອວ່າມີວຽກສະບາຍ, ລາຍໄດ້ສູງ, ເຊິ່ງໃນຄວາມເປັນຈິງແລ້ວມັນບໍ່ມີຈິງ. ແຕ່ໃນເງື່ອນໄຂຄວາມຫຍຸ້ງຍາກດ້ານເສດຖະກິດ, ຊີວິດການເປັນຢູ່ ແລະ ຄວາມຕ້ອງການວຽກເຮັດທີ່ມີລາຍໄດ້ສູງ ກໍເຮັດໃຫ້ປະຊາຊົນຜູ້ບໍລິສຸດມີຄວາມສົນໃຈ ແລະ ຈຳນວນບໍ່ໜ້ອຍເອົາໂຕສ່ຽງທີ່ຈະຕົກລົງຈ່າຍເງິນນາຍໜ້າ ແລະ ລັກລອບໄປອອກແຮງງານຢູ່ຕ່າງປະເທດແບບຜິດກົດໝາຍ, ເຮັດໃຫ້ຫຼາຍກໍລະນີພົນລະເມືອງຂອງພວກເຮົາ, ໂດຍສະເພາະຜູ້ທີ່ຮູ້ເທົ່າບໍ່ເຖິງການ, ຕົກເປັນເຫຍື່ອຂອງກຸ່ມແກ້ງຂະບວນການຄ້າມະນຸດ. ຫຼາຍກໍລະນີນຳໄປເຖິງການຖືກບັງຄັບອອກແຮງງານໜັກແຕ່ລາຍໄດ້ຕ່ຳ ຫຼື ໃຫ້ອອກແຮງງານໂດຍບໍ່ມີຄ່າຈ້າງ, ບໍ່ຮັບປະກັນຄວາມປອດໄພ, ກະທັ່ງຖືກທໍລະມານດ້ານຮ່າງກາຍ ແລະ ຈິດໃຈ. ນອກຈາກນີ້, ຍັງມີການຂົນຂວາຍເອົາຍິງສາວລາວ ໄປແຕ່ງດອງກັບຄົນຕ່າງປະເທດ ໂດຍການໃຫ້ເງິນຄ່າດອງແພງເພື່ອລໍ້ໃຈ, ເຊິ່ງອາດນຳໄປເຖິງການບັງຄັບເປັນທາດບໍລິການທາງເພດ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຍ້ອນເຫັນໄດ້ເຖິງອັນຕະລາຍດັ່ງກ່າວ, ພັກ ແລະ ລັດຖະບານຈຶ່ງໄດ້ຍົກລະດັບມາດຕະການ ແລະ ຊີ້ນຳນຳພາວຽກງານຕ້ານການຄ້າມະນຸດຢ່າງເດັດຂາດ ແລະ ຈິງຈັງ. ໄດ້ວາງນະໂຍບາຍ ແລະ ສ້າງເປັນແຜນງານແຫ່ງຊາດວ່າດ້ວຍການຕ້ານການຄ້າມະນຸດໃນໄລຍະ 5 ປີ ແຕ່ 2026 ຫາ 2030 ເພື່ອເປັນທິດທາງໃນການຈັດຕັ້ງປະຕິບັດຢ່າງເປັນລະບົບ ແລະ ຮັບປະກັນໃຫ້ການສະກັດກັ້ນອາຊະຍາກຳນີ້ມີປະສິດທິຜົນ ແລະ ສອດຄ່ອງກັບສະພາບຄວາມເປັນຈິງ. ສປປ ລາວ ໄດ້ກຳນົດຫົວຂໍ້ປະຈຳປີ 2026 ໄວ້ຢ່າງໜັກແໜ້ນວ່າ ທັບມ້າງວົງຈອນ, ກວາດລ້າງເຄືອຂ່າຍນາຍໜ້າແຕ່ງດອງແອບແຝງ, ການຖືພາແທນ ແລະ ການຂູດຮີດທາງເພດຂ້າມຊາດ ໃຫ້ໝົດໄປຈາກສັງຄົມ. ຫົວຂໍ້ນີ້ບໍ່ແມ່ນພຽງແຕ່ຄຳຂວັນ, ແຕ່ເປັນໜ້າທີ່ການເມືອງທີ່ຕ້ອງໄດ້ຈັດຕັ້ງປະຕິບັດ. ດັ່ງນັ້ນ, ໃນນາມລັດຖະບານ ກໍຄືຄະນະກຳມະການຕ້ານການຄ້າມະນຸດລະດັບຊາດ, ຂ້າພະເຈົ້າຂໍມອບໝາຍໜ້າທີ່ໃຫ້ບັນດາຂະແໜງການກ່ຽວຂ້ອງ ແລະ ຮຽກຮ້ອງມາຍັງທົ່ວສັງຄົມ ຈົ່ງພ້ອມກັນຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ຄະນະໂຄສະນາອົບຮົມສູນກາງພັກ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ຕ້ອງເປັນເຈົ້າການໃນການນຳໃຊ້ສື່ມວນຊົນທຸກຂະແໜງການ ເພື່ອປຸກລະດົມຂະບວນການໂຄສະນາປູກຈິດສຳນຶກໃຫ້ກວ້າງຂວາງ ແລະ ແຫຼມຄົມ. ຕ້ອງເປີດເຜີຍເລ່ຫຼ່ຽມໃໝ່ໆຂອງພວກກໍ່ອາຊະຍາກຳ, ໂດຍສະເພາະການຫຼອກລວງຜ່ານສື່ອອນລາຍ, ເພື່ອໃຫ້ປະຊາຊົນຮູ້ທັນ ແລະ ບໍ່ຕົກເປັນເຫຍື່ອ. ຕ້ອງຄຸ້ມຄອງ, ຕິດຕາມ, ກວດກາບັນດາສະຖານທີ່, ເຮືອນພັກ ແລະ ຮ້ານບໍລິການບັນເທີງ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສອງ, ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງເທັກໂນໂລຢີ ແລະ ການສື່ສານ, ເຈົ້າໜ້າທີ່ຕຳຫຼວດ ແລະ ພະນັກງານປະຈຳດ່ານຊາຍແດນທົ່ວປະເທດ ຕ້ອງຍົກສູງຄວາມຮັບຜິດຊອບໃນການກວດກາ, ຄຸ້ມຄອງການເຂົ້າອອກປະເທດຢ່າງເຄັ່ງຄັດ. ຕ້ອງຊອກຄົ້ນຫາ, ທັບມ້າງເຄືອຂ່າຍນາຍໜ້າແຕ່ງດອງແອບແຝງ ແລະ ສະກັດກັ້ນການເຄື່ອນຍ້າຍແຮງງານທີ່ບໍ່ຖືກຕ້ອງແຕ່ຫົວທີ. ຕ້ອງດຳເນີນການສືບສວນ, ຕິດຕາມ ແລະ ປິດກັ້ນທຸກເຄືອຂ່າຍສື່ສັງຄົມອອນລາຍ ທີ່ໂຄສະນາຊວນເຊື່ອຫຼອກລວງຈັດຫາວຽກເຮັດງານທຳທີ່ບໍ່ຖືກຕ້ອງຕາມກົດໝາຍຢ່າງເດັດຂາດ. ຜູ້ລະເມີດທີ່ເປັນນາຍໜ້າຊອກຍິງລາວເພື່ອໄປແຕ່ງດອງແອບແຝງ ຕ້ອງໄດ້ຮັບໂທດຕາມກົດໝາຍຢ່າງໜັກ. ສາມ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຕ້ອງເພີ່ມທະວີການຄຸ້ມຄອງ ແລະ ກວດກາບັນດາບໍລິສັດຈັດຫາງານຢ່າງເຂັ້ມງວດ, ພ້ອມທັງສືບຕໍ່ຍົກສູງການພັດທະນາສີມືແຮງງານ ແລະ ສ້າງວຽກເຮັດງານທຳພາຍໃນປະເທດໃຫ້ສອດຄ່ອງກັບຕະຫຼາດແຮງງານຕົວຈິງ. ສີ່, ກະຊວງການຕ່າງປະເທດ ໂດຍຜ່ານບັນດາສະຖານເອກອັກຄະລັດຖະທູດ ແລະ ສະຖານກົງສູນລາວປະຈຳຕ່າງປະເທດ ຕ້ອງເພີ່ມທະວີການຕິດຕາມ, ກອບກູ້ ແລະ ໃຫ້ການປົກປ້ອງຊ່ວຍເຫຼືອພົນລະເມືອງລາວທີ່ຕົກເປັນເຫຍື່ອຄ້າມະນຸດຢູ່ຕ່າງປະເທດ ໃຫ້ໄດ້ຮັບຄວາມປອດໄພ ແລະ ທັນເວລາ. ຫ້າ, ປະຊາຊົນລາວບັນດາເຜົ່າທຸກທົ່ວໜ້າ ຈົ່ງມີສະຕິກ່ອນໝັ້ນໝາຍ ຫຼື ແຕ່ງດອງກັບຄົນແປກໜ້າ ເພື່ອໃຫ້ປອດໄພຈາກການຄ້າມະນຸດ. ຖ້າພົບເຫັນການເຄື່ອນໄຫວທີ່ໜ້າສົງໄສ, ຂໍໃຫ້ຮີບຮ້ອນແຈ້ງມາຍັງສາຍດ່ວນຕ້ານການຄ້າມະນຸດ 1300 ຫຼື ເບີວອດແອັບ 020-2288-1300 ໃນທັນທີ. ໃນໂອກາດອັນມີຄວາມໝາຍສຳຄັນນີ້, ຕາງໜ້າລັດຖະບານ ແລະ ຄະນະກຳມະການຕ້ານການຄ້າມະນຸດລະດັບຊາດ, ຂ້າພະເຈົ້າຂໍຍ້ອງຍໍຊົມເຊີຍ ຕໍ່ຄະນະກຳມະການຕ້ານການຄ້າມະນຸດທຸກຂັ້ນ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານນີ້ຕະຫຼອດມາ. ພ້ອມດຽວກັນ, ຂໍສະແດງຄວາມຂອບໃຈຢ່າງເລິກເຊິ່ງມາຍັງບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອລັດຖະບານ ສປປ ລາວ ໃນການສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາການຄ້າມະນຸດຕະຫຼອດໄລຍະຜ່ານມາ. ຂ້າພະເຈົ້າເຊື່ອໝັ້ນຢ່າງຍິ່ງວ່າ ດ້ວຍຄວາມສາມັກຄີເປັນຈິດໜຶ່ງໃຈດຽວຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ບວກກັບການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນ, ພວກເຮົາຈະສາມາດເອົາຊະນະອຸປະສັກ ແລະ ເຮັດໃຫ້ໄພຂົ່ມຂູ່ຈາກການຄ້າມະນຸດຫຼຸດໜ້ອຍຖອຍລົງ ແລະ ໝົດສິ້ນໄປຈາກສັງຄົມ. ປະຊາຊົນລາວບັນດາເຜົ່າ, ພວກເຮົາຈົ່ງຮ່ວມໃຈກັນຕ້ານໄພຄ້າມະນຸດ. ຂໍຂອບໃຈ.